ໄປ ກຽມເດີນທາງທ່ານຜູ້ຊົມ ກຽມເດີນທາງອອກຫາກິນເດ້. ໂຕລິງ ໂຕລິງ ເຫັນໂຕລິງ ເຫັນໂຕລິງ ໂຕລິງ ອຳມະນະກຸມ. ບໍ່ໄດ້ຖືກນະ ປາມອງສອງ ທາງນີ້ໄປທາງນັ້ນ. ໂອ້ ມານແລ້ວ ມານແລ້ວບັດນີ້ ໂອເຄ ໂອເຄ. ມີຕົວໃຫຍ່ ກຽມເດີນທາງທ່ານຜູ້ຊົມ ກຽມເດີນທາງອອກຫາກິນເດ້ບັດນີ້ເດ້. ແລ້ວດຶງນະ ກອບປະ ຢ່າດຶງມັດນະ ຕ້ອງດຶງກອບບໍ່ໄລ່. ເອົາໂລມອງ ມອງຈ້າ ປະ ມານຳມາລໍແຍງລໍ ເກືອບບາດລັບມາ ດຶງມາດຶງ ໄດ້ ບໍ່ໃຫ້ຈາກໂກລເກລຢູ່ລະ ມັນລັບຈາດອກໂກລຕາມຄະແນນເມເກ. ນາຍພານເພິ່ນນີ້ຢູ່ແຄມເດີເຈົ້າເດີ ຕັ້ງໄຟຖ້າເດ້. ໄປ ເຮົາສີ່ຄົນເຮົາໄປ. ຍາເປັດລະຄົບນະ ບໍ່ຍາຫຍັງຈຸຕິເຮ. ກີຕະມອງກີອຳຊຸກາ. ເມື່ອຍແລ້ວ ອັນລໍຫະ. ສຽງນົກ ໜ້າຕະບືໄກ່ໂປຣະນະ ໂຣຍໃຫ້ໝູຕັບນະ ແລະໄກ່ອັງຕຶບນາ 4 ໂມງ ໝູຕັບໂປຣະໂຣຍດອນ. ຢອກໄດ້ ກະໂຊໂກແດໄດ້ ທີ່ວ່າປລູບກໍໄດ້ຕິລະ ເຮັດປລູບໄດ້ເມືອງນອງຕິລະ. ໂອ້ຍ ບໍ່ເວົ້າແລ້ວ ຢາປາດໃຫ້ໄດ້ຢູ່ ແກເຈົ້າປາດໃຫ້ຕີນແກ. ນະ ໂອ້ຍ ສຽນ ມີປາຄືກັນບັງ. ມີແຕ່ກົກໄມ້ໃຫຍ່ໆ ທ່ານຜູ້ຊົມ ເຫັນບໍ່? ລິງບໍ່? ໂຕລິງ ໂຕລິງ ເຫັນໂຕລິງ ເຫັນໂຕລິງ ໂຕລິງ. ໃສ່ ໂອ້ ອັນນີ້ດິ ໂອ້ໂຫ ເອົາດູໜັກດີວ່າ ໂຕລິງ ຕະເຈັດແຕ່ມັນເປັນລົມນະ ໂຕລິງ ໂຕລິງ ໂຕບັກໃຫຍ່ເລີຍ. ໂຊກນີ້ນະ ໂຊກ ໂຊກລາວຊະນະ ລາວບໍ່ໄດ້ ບໍ່ໄດ້ຊະນະ ລາວຊະນະ ຊະນະລອຍ. ໂອ້ ເປັນໂຕລິງພີ່ນ້ອງເນາະ. ປ້າ ຮະ ຍ່າງຂຶ້ນມາເຮືອສັດເຖິງ ເຫັນໂຕລີງ ເຮືອສັດເລີຍນະ. ຮະ ຫາໄດ້ ອຸດົມສົມບູນຂະໜາດ ປ່າໄມ້ເປັນດົງເລີຍທ່ານຜູ້ຊົມເນາະ. ເອົາເລີ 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 ປູເລີ ລຽງ ກູມັນນີ້ເລີ ເອົາເລີ ແຍງເລີ ປູ ເອົາເລີ ນ້ຳເລີ ເອົາເລີ ວ່າຊິໂລເລີ ລູກເລີ ຈະລາປູດອອກ ໂຕໃຫຍ່ອີ່ຫຼີ ປູໂຕໃຫຍ່ ໄລ່ລຶງດິ ລຶງ ອຳລະກຸມ ຈ້າ ຈານດາ ບໍ່ໄດ້ຈ່ອຍເລີຍກະປູ ໂອ້ ເສຍດາຍເລີຍ. ເສຍດາຍ. ໂອ້ ກະປູໄຟພີ່ນ້ອງ ເສຍດາຍອີ່ຫຼີ ບໍ່ໄດ້ຊ້ຳ ໂຕໃຫຍ່ຂະໜາດ. ຊອກພີ່ນ້ອງດີໄດ໋ ນ້ອງເດ້ ຂຶ້ນເທິງພຸ້ນອີກເດ້ ມັນໄກເດ້ ອັນນີ້ເດ້. ຍິນສຽງນົກຮ້ອງທ່ານຜູ້ຊົມ. ເອົ້າ ແມ່ ກາງເປັນໄວ້ລະ ເປັນ ເປັນ ຕົວກີ້ນະ ໂກລເຊຍ ຈຸດເຂົາດັງໄຟ ຈຸດເຂົາຢູ່ທ່ານຜູ້ຊົມ. ພໍນາຍພານເພິ່ນມາແລ້ວມາຢູ່ນີ້ເນາະ ຈະເອົາປາຢູ່ວັງກັນ. ວັນນີ້ໃສ່ມອງ ໃສ່ມອງແລ້ວກໍມຸດຍິງກັນເນາະ ໃສ່ມອງມຸດຍິງທ່ານຜູ້ຊົມ. ເປັນວັງໃຫຍ່ ໃຫຍ່ທີ່ສຸດໃນຂອງແມ່ນ້ຳຫ້ວຍນີ້ເລີຍເນາະ ວັງນີ້ແຫຼະໃຫຍ່. ນີ້ເຮົາມອງ ຮັດສາມ ຮັດສອງ ຮັດສອງ ພໍດີມອງສອງ ພໍດີຖືກນະ ປາມອງສອງ. ວ່າໄດ້ກາງເປັນມາເດ້ ມັນຕົກຕາດທ່ານຜູ້ຊົມ. ເຮົາຂຶ້ນໄປເທິງອັນ ຈະມີແຕ່ປາກັງເນາະ ຂຶ້ນໄປເທິງ ບໍ່ມີແລ້ວປາອັນນີ້ ປາແບບປາຈາດປາຫຍັງບໍ່ມີແລ້ວ ມັນຂຶ້ນບໍ່ໄດ້ອັນນີ້. ເອົາແຕ່ນີ້ປາລົງໄປລຸ່ມພຸ້ນ. ເຮືອສັດພີ່ນ້ອງ ເຮືອສັດເລີຍ. ໂອ້ ຍ່າງຂຶ້ນມາ ແຕ່ກໍມີຄວາມສຸກອີກແບບເນາະ ທີ່ມາຢູ່ແບບນີ້ ຫາຢູ່ຫາກິນຕາມທຳມະຊາດທ່ານຜູ້ຊົມ. ການໃຊ້ຊີວິດແບບຢູ່ໃນຊົນນະບົດເຮົາເນາະ ທີ່ວ່າບໍ່ໄດ້ຄ່ອຍອອກໄປລາຕາລີທ່ານຜູ້ຊົມ. ສ່ວນຫຼາຍຈະຫາຢູ່ຫາກິນຕາມເປັນປ່າຂອງດົງນີ້ແຫຼະ ແບບຫານອນປ່ານອນພູທ່ານຜູ້ຊົມ. ມື້ນີ້ເຮົາຊິນອນຄືນໜຶ່ງ ຄັນວ່າໄດ້ແລ້ວເຮົາຊິນອນສອງຄືນທ່ານຜູ້ຊົມເນາະ. ມາຕິດຕາມນຳກັນເນາະ ວ່າຊິນອນຈັກຄືນເທົ່າຢູ່ນີ້ເນາະ. ອັນນີ້ກຳລັງກຽມກາງນອນ. ກະດອດ ບໍ່ໄດ້ເລິກດອກ ນ້ຳຕື້ນໆ ພຽງເອິກ. ນີ້ກົກຕາວນີ້ ທີ່ແມ່ນເຫັນກົກຕາວເດ້ຫັ້ນ ກົກຕາວເຕັມເລີຍນີ້ ແຄມໆຫ້ວຍນີ້ແຫຼະ ກົກຕາວ ແລ້ວກະຫວາຍ ຫຍັງເຂົາເອີ້ນ ຫວາຍຫຍ້າເຊີຍ ຫຼາຍ. ໃສ່ມອງແລ້ວ ໃຫ້ຜ່ານເບິ່ງ ໃສ່ມອງແລ້ວ. ນຳກົ້ນໝູ່ ມວຍມາທາງນີ້ ໄປທາງນັ້ນ. ເພາະປານີ້ມັນລັກໄດ໋ ປາຢູ່ນີ້ ຄັນເຮົາບໍ່ໃສ່ມອງກ່ອນ ໃສ່ມອງແລ້ວຈັ່ງມຸດຍິງ ເວລາມັນໄປແລ້ວມັນຈະຕຳມອງນີ້ ເຮົາໄດ້ນຳມອງນີ້ໄດ໋. ຄົບເລີຍ ຄົບເຄື່ອງເລີຍ. ໄມ່ ໄລ່ເລີຍ ໄລ່ເລີຍ ປ່ອຍເລີຍມອງ ໝູດຶງຂຶ້ນ ໝູດຶງໄປ. ງຽນເລີຍ ງຽນເລີຍ ລົງເລີຍ. ລາວເອົາໄວ້ຊາຍ ເລະຊາຍໜຶ່ງລະ ເລະຊາຍກໍໄດ້ລະ ເລະຊາຍນີ້ລະ. ນາໄອ້ ບາດ ຮະ ກິຕຳກີເອີຍ ລະ ເທລຽວ ເທລຽວ ຍາວ. ລົງໝົດແລ້ວ ປະມານບໍ່ ຖ້າມັນຂຶ້ນມາກ່ອນ ຈັ່ງໃດ ໃຫ້ໄດ້ລະ ໂລະ ຈັກໂລະ ເຫັນປາຢູ່ບໍ່? ຍິງແລ້ວ ໄດ້ອະ ເຈັດ ນັ້ນນະ ຍັງຍິງກໍໄດ້ ເພື່ອນຍິງ ຖືກແລ້ວ ຖືກແລ້ວ ໄປຖືກຕົວນ້ອຍ ບໍ່ໄດ້ຖືກຕົວໃຫຍ່ທ່ານຜູ້ຊົມ. ໃຫຍ່ແທ້ນະ. ໂອ້ ໝານແລ້ວ ໝານແລ້ວບັດນີ້ ໂອເຄ ໂອເຄ ເຮັດເລີຍ ເຮັດເລີຍເນາະ ເຮັດເລີຍ ໃຜກໍບໍ່ໄດ້ເດ້ ພໍໄດ້ເອົາເມືອເຮັດກິນ. ໝານແລ້ວ ໝານຕົວໜຶ່ງແລ້ວທ່ານຜູ້ຊົມ ໄດ້ ໄດ້ ມື້ນີ້ໄດ້ ແນວໃດກໍໄດ້ນະມື້ນີ້ນະ ມີຕໍ່ອີກ ດອກສອງ. ຫອຍຫຼາຍເດ້ ຫອຍນີ້ຫຼາຍຂະໜາດ. ຈຸດໃໝ່ອີກ ມັນຊິພໍໄດ້ກິນບໍ່? ມີແຕ່ປານ້ອຍໆ ບໍ່ມີປາໃຫຍ່ ຕົວນ້ອຍ ມີຕົວໃຫຍ່. ໄປ ບໍ່ເຫັນປາ ໄປ ບໍ່ເຫັນປາ. ເລາະກັບໄປຫາຈຸດຕັ້ງແຄມ ບໍ່ໄດ້ກະຊິເກັບຫອຍແຫຼະ ແກງຫອຍກິນແລ້ວມື້ນີ້. ບໍ່ໝານ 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 ໄດ້ເກັບຫອຍເອົາ ປາໄດ້ໂຕສອງໂຕນະ ເກັບຫອຍໄປ ເກັບຫອຍແກງຫອຍເອົາ ໄດ້ສອງໂຕປາ ປາສອງໂຕ ແກງຫອຍ ຕ່ອຍກິນຫອຍກ່ອນ. ຊິລຳຍາ ເກັບໂກລະຈານຳ ເກັບໂກລນຳ ເກັບໂກລນັ້ນລະ ບໍ່ມີແນວກິນ ຕ່ອຍຄົນຫອຍກິນ ແລ້ວຈັ່ງວ່າກັນໃໝ່ ຮະ ຍືບເສຍ ສະໄໝເຫຼືອ ນີ້ເປັນດາວປານ ແລ່ນມາດາວແລ້ວເນາະ ເປັນນາສັກດາວ ດຶງມາເດ້. ເອົາ ຕ່ອຍຂຶ້ນຫ້ອຍບັດນີ້ ໃຫ້ກິນເດ້ເນາະ. ກິນປາໃຫຍ່ນັ້ນແຫຼະ ຜູ້ຫວັງໃຫຍ່ໂພດ ຜູ້ຊາຍໄດ້ກິນຫ້ອຍ. ແກງຫ້ອຍເນາະພີ່ນ້ອງເນາະ ມີແນວກິນເນາະ ເຮັດໄດ້ ປາຢູ່ດົງ ຕ້ອງແກ້ໄຂໄປກ່ອນເດ້. ກິນຫ້ອຍໄປກ່ອນ ດຽວຈັ່ງວ່າກັນໃໝ່. ເຊິ່ງພີ່ນ້ຳໄດ້ວາງແຜນກັນເນາະ ພໍແລ້ວເຮົາກໍຊິວາງແຜນວ່າຊິໄປທາງໃດເນາະ ເຮົາຊິແບ່ງສອງຈຸ ຈຸໜຶ່ງນາຍພານເພິ່ນຊິຂຶ້ນພູ ຈຸໜຶ່ງ ອີກຈຸໜຶ່ງກັບບ່າວແກ້ວກໍຊິກາງມອງ ຢາມມອງຕາມນ້ຳຫ້ວຍນີ້ແຫຼະ ຫາປາ ເກັບຫອຍ ພໍໄດ້ເອົາເມືອມື້ອື່ນ. ປາດອັນນີ້ ເລືອດມັນເລີະ ມັນຍາວດອກນີ້ຮະ ເລືອດມັນເລີະ. ໂອ້ ກໍນັກວັດນະ ເອົາ ກໍໃສ່ໂຄກນະ ກໍໃສ່ ຮັບລາເນາະ ເກ່ງໜາເນາະ ຕົວລັອກ ຕົວລັອກເປັນແທ້. ປະ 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 ໂອ້ ດຽວຊະນະ ເອີ ເຮັດມານະ ປານານີ້ ໄດ້ລະ ຄືນາ ໄດ້ປາຕອນອັນນີ້ຢູ່ ໂອ້ ເຈັບ ປາໄດ້ກິນຢູ່ເລີຍ ຈະບິດຕົວໜ້າຫັ້ນ ຕົວນີ້ລະບິດຕົວໜ້າໄດ້ ບິດຕົວນີ້ກໍໄດ້ ໃນຈຸດ ຈຸດ ແບບວ່າຕົວ ຕົວ ຕົວຕາມອຍ ຕົວ ເຮັດຕາມໃຫ້ຊ່ວງເດີ ໂອ້ຍ ລະ ເຮັດວ່ານັ່ງ ໄປຈຸດ ມັນເປັນໄປໂກ ມັນອີກກອງປັງນີ້ລະ ສະບາຍຢູ່ກັບ ໄປໂກໃຫ້ ມັນຊ່ວງນັ້ນເດ ຢາປາປາ ໂອເຄ. ໄດ້ນະ ນັກອະລິສາ ມັນຊິເອົາຄື ມີຄ່າເຊົ່າແລ້ວ. ໂດຍອື່ນນະ ເບິ່ງລັງວັດນະ ເບິ່ງ.